ກາບສະບາຍດີພີ່ນ້ອງ ສະບາຍດີເບິດສູ່ໝ່ອງສູ່ບ່ອນ ພົບພໍ້ກັບຊ່ອງໝໍຄົນບ້ານນາ. ຕອນນີ້ແຂກກະບາງເລີຍທຸກຄົນ ຢູ່ບ້ານສີຂຽວ. ບັນຍາກາດທາງເທິງທຸກຄົນ. ກ່ອນຊິໄປເບິ່ງແຂກຄົນ ກະເບິ່ງເຂົ້າປຸ້ນກ່ອນທຸກຄົນ. ເຂົ້າປຸ້ນ 200 ໂລ ສອງ ສີ່ ຫົກ 80 ຍັງ 11 ຖົງທຸກຄົນ. 11 ຖົງນີ້ບໍ່ທັນໄດ້ເຄິ່ງພຸ້ນນະ. ຂຶ້ນໄປກິນທານເນາະ ນຳໂມບຸນເນາະ. ໂມບຸນ ຢູ່ໂມບຸນ. ອັນ ຍຳນະຂາຍດີທຸກຄົນເອີຍ. ຍຳນະຂາຍດີກວ່າເຂົ້າປຸ້ນນະ. ມີຍຳນະ ຍຳນະໝົດກ່ອນເຂົ້າປຸ້ນຕະຫຼອດທຸກຄົນ. ອັນນີ້ທາງເທິງອັນເຮືອນທຸກຄົນ ກອງບຸນ ກອງບຸນສອງກອງ ແມ່ນ້ອງໄຂ່ດາວ. ໃຜຊິເມືອ? ຢາກນອນ ມື້ແລງຈຶ່ງມາໃໝ່. ເອີ ມື້ແລງກໍຊິມານີ້. ຄັນຈັກໜ້ອຍກໍມາ ຢາກໄປນອນຈັກຊົ່ວໂມງ. ອັນນັ້ນແກມັນນີ້ນະ ຕົ້ມເອົາ ນອນຢູ່ນາ ນອນຢູ່ນາ ແມ່ນອນຢູ່ໃນ ຢູ່ໃນກາງ ຢູ່ເມືອງພຸ້ນ ເມືອງຫຼັງໜຶ່ງພຸ້ນ. ແຂກຄົນຜູ້ເຖົ້າ ບ້ານປັງທຸກຄົນ ຍ່ານ້ອງມິນນີ້ທຸກຄົນເອີຍ. ໄດ້ມາແຕ່ເຫິງຫຼາຍປີແລ້ວ ຍາມມາ ມານອນນຳກັນ ມາ ທ່ຽວໄປທ່ຽວມາ. ເອີຍ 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 ກິກກິວ. ດຽວມາຊິມາເຊັນຕໍ່ໝໍ້ຕໍ່ແມ່ແມ່ ມາແລ້ວ. ເງືອກຫົວເງືອກ. ເຮີ້ຍ ບໍ່ເຖິງກະເທີແລ້ວບໍ່? ເທີວ່າອັນເວລາເທີນະຕອນບ່າຍໆ ເທີວ່າ. ຮອດຈັກໂມງລະເທີ? ເອົ້າ ຊິເຂົ້າບ່າຍແລ້ວເດ້. ໂອ້ຍ ຢ່າເພິ່ງ ຄັນບໍ່ວິດ 12 ໂມງສະໜິດບໍ່ໄດ້. 12 ໂມງເຄິ່ງ. ໄດ້ໂລດ ຄັນ 12 ໂມງ ເສຍເປັນເສຍ. ໂອ້ຍ ມືດແທ້. ວ້າ ພັກຜ່ອນນະ ທາງນີ້ໃຊ້ເວລາເປັນປະໂຫຍດ. ໄປນັ່ງພຸ້ນຕິ ນັ່ງຮົ່ມມ່ວງຕິ ເຢັນສະບາຍ ໄດ້ເງິນພ້ອມ. ເຂົ້າປຸ້ນຍັງຫຼາຍທຸກຄົນເອີຍ ແຕ່ວ່າຍຳນັ້ນ ຍຳເທົ່າໃດກໍບໍ່ພໍ. ຮະ? ຄືວ່າຍຳມັນ ອັນຫຍັງເກາະ ຊາມສຸດທ້າຍບໍ່? ວ່າຊິເອົາໄວ້ຍຳມັນໝໍລຳເລື່ອງມາພໍດີອີກເທື່ອໜຶ່ງ. ຍຳເລື້ອຍໆກໍໝົດເລື້ອຍໆແຫຼະ. ເຂົ້າປຸ້ນກໍຍັງ ໂຕແພັກກໍຍັງຢູ່ທຸກຄົນ. ໂອ້ ຕາຍ. ໂອ້ຍ ຢ້ານແຕກເດ້ເນາະ ຕາຢ້ານແຕກເດ້. ຕາຢ້ານແທ້. ນອນກັນ ອາສຸ. ນ້ຳເຂົ້າປຸ້ນຍັງຫຼາຍອີກທຸກຄົນ. ກຳລັງຊິເມືອເພິ່ນວ່າ. ແມ່ນ້ອງຂວັນທຸກຄົນ ແມ່ນ້ອງຈິນດາ. ເອີ ເປີດດັງແທ້ບັດນີ້ ເຈ້ໜ້າຂາວທຸກຄົນ ວ່າງວຽກເລີຍເນາະບັດນີ້. ປ້າ ໃຫຍ່ເປັນສາວເລີຍທຸກຄົນ ເຫິງແລ້ວບໍ່ໄດ້ເຫັນ. ທຸກຄົນຄືຊິຈຳໄດ້ຢູ່ເນາະ ເພິ່ນກໍໃຫຍ່ເຕີບແລ້ວຕອນ. ວ່າງວຽກແລ້ວເບາະ ໃຊ້ເວລາເປັນປະໂຫຍດ. ກໍເລີຍພັກຜ່ອນກ່ອນ. ທຸກຄົນ ດ້ານໜ້າວ່າງວຽກແລ້ວກໍພາກັນນັ່ງເນາະ. ດຽວນ້ອງໂມຊິພາທຸກຄົນໄປເບິ່ງອັນບ່ອນເຂົາເຈົ້າຊິມາລົງໝໍລຳເລື່ອງທຸກຄົນ. ບັນຍາກາດຕອນນີ້ກໍຄືຮ້ອນເນາະທຸກຄົນ ເພາະວ່າຕອນທ່ຽງນີ້ກໍໄຄແດ່ ແຕ່ແດດບໍ່ມີທຸກຄົນ. ມື້ນີ້ແດດບໍ່ມີ ແຕ່ວ່າຮ້ອນເອົ້າເດີທຸກຄົນເອີຍ. ມ່ວນຢ່າງດຽວ. ມັນເປັນຫຍັງຂະໜາດເບິ່ງໃຫ້ແດ່ຕິ ບໍ່ແມ່ນໄປຫາໝໍນະ ຕິດເອງລະບໍ? ໂອ້ຍ ຕິດຢູ່. ຂາຍບໍ່ ຫຼືແນວໃດເນາະ ນ້ຳເພິ່ນນະ? ຂາຍ. ຖົງຂາຍນ້ຳບໍ່ອັນນີ້? ຖົງເງິນເພິ່ນກໍໄດ້. ນາ ໄດ້ແລ້ວເດ້ 20 ບາດ. ກະເປົາເພິ່ນກໍແບບບໍ່ຕ້ອງລົງທຶນຫຍັງເລີຍ. ເງິນບາດລະ 20 ເດີນຕໍ່ໄດ້ຍັງເພິ່ນໃສ່ ເງິນບາດ 20 ບາດບໍ? ໄດ້ທຸກຄົນມາ ຍັງ ກີບເປັນໝື່ນສິບຫ້າ. ໂຫ ລີລານາງຂາຍນ້ຳ ຍ່າງແອວເດ້ງແອວເດ້ງ. ທາງໝໍລຳເລື່ອງຊິມາລົງເດ້ທຸກຄົນນີ້. ບ່ອນໝໍລຳເລື່ອງຊິມາລົງເນາະ ເດີ່ນປະໄວ້ເດີ່ນໃຫຍ່ເຕີບທຸກຄົນ. ເພິ່ນກໍຊິວາງລົງຕັ້ງແຕ່ພຸ້ນ ຢູ່ຫົວພຸ້ນ. ແຖວນີ້ກໍຊິເປັນບ່ອນອັນຄົນມາເບິ່ງແຫຼະເນາະທຸກຄົນ. ໂອ້ຍ ແມ່ຄ້າຂາຍນ້ຳອ້ອຍກໍໄດ້ ສວຍໂອກາດອີກໄດ້ມາສົ່ງນ້ຳອ້ອຍ. ເອົາທຸກທາງເລີຍບໍ່ ເງິນນະບໍ? ຮະ? ບໍ່ໄດ້ຍິນດອກ. ເຈົ້າຂາຍນ້ຳອ້ອຍ. 64 ບໍ່ ບາງທີແລ້ວ 54 ໂຕເກົ່າ. ມື້ແລງໝໍລຳເລື່ອງເດີທຸກຄົນ ຜູ້ໃດຢູ່ໃກ້ຢູ່ຄຽງ ບ້ານໃກ້ເຮືອນຄຽງ ກໍມາເບິ່ງມາຊົມເນາະທຸກຄົນ. ໝໍລຳເລື່ອງບ້ານສີຂຽວທຸກຄົນ. ໄປເອົາລົດມາເຂົ້າຮົ່ມກ່ອນ. ເຂົາຊິເຫັນນັ້ນໃນຄລິບ ແມ່ງວ່າງຫິວອີກແລ້ວ. ມີຄົນມາດີ ສາມເທື່ອຫິວບໍ່? ມີແຕ່ຫິວກັບຫອບທາງນີ້ ແຕ່ຫິວກັບຫອບທຸກຄົນ. ເຈົ້າພາບໝາກຂອງເຫຼືອງ ເອົາໄປ ເອົາໄປ. ຂຶ້ນໄປວ່າຊິເຮັດຕົ້ນ ຄືບໍ່ເຫັນມີໃຜ ເພາະວ່າຜູ້ຈົດຊື່ນະ. ໄດ້ຍ່າງຂຶ້ນໄປ. ຈັກໜ້ອຍຈັ່ງຊິຂຶ້ນໄປນຳກົ້ນ. ບໍ່ຈັກອີງ ບໍ່ຈັກອີງ ບໍ່ຈັກເທິງພຸ້ນແຫຼະ. ມຶງກໍນັ່ງກິນແລ້ວເຮັດຫຼິ້ນເຮັດຫົວບໍ່ເຮີ້ຍບັດນີ້ ແລ້ວມຶງນາ ກິນນຳເຊົາເມື່ອຍນຳນີ້ແຫຼະເຂົາວ່າ. ບໍ່ໄດ້ກິນເຂົ້າແລ້ວ. ໂອ້ ລົມແຮງເລີຍເວີຍ. ກິນສົມຜັກກຽດກັບປາຮ້າແລ້ວ ຖ້ວຍທີສາມ. ໂອ້ຍ ບໍ່ໄດ້ກິນດິບ ໂຕໃດນັ້ນແຈ່ວເອົາໄວ້ລູກ ໂຕນັ້ນແຈ່ວກິນດິບຊ້ຳ ແຈ່ວໝາກ ແຈ່ວອັນນັ້ນແຫຼະນະ ພວກສະກັດ ພວກສະກັດ ແຈ່ວເອົາໄວ້ ເອົາໄວ້ ຈະຍ່າງໄປເລີຍ ເອົາໂຕະແກງໂຕມັນຈົກນະມາໄວ້ໂຕະໃຫ້ມັນແດ່ ແກງໜໍ່ໄມ້ຫຼົ່ນ ຈະຈົກໄປນັ້ນນະ ມັນຖ້ວຍໃຫຍ່ ເພິ່ນໃສ່ເຂົ້ານະ ໂຕະນ້ຳແຂງເພິ່ນມາຕັ້ງໄວ້ໂຕະມັນບໍ່ ນ້ຳມັນ ນ້ຳຫວານມັນນັ້ນ ກິນແລງແຫຼະ ເອົາແມ່ມັນມາໂຕະເລີຍ ມັນຈົກໄປຫາ ໝົດພໍດີຈ້າ. ວ້າໂທ້ ກ້ຽງທຸກຄົນ ຍຳ ໝົດແລ້ວຍັງ ໝົດແລ້ວ ຍຳຂາຍດີ. ລາວວ່າໂຈະກ່ອນ. ເອົາລະທຸກຄົນ ນ້ອງມວຍຊິໄດ້ລາຄລິບພຽງເທົ່ານີ້ເດີ ພົບກັນຄລິບໜ້າ ສະບາຍດີ.